ທ່ານຜູ້ຊົມ, ໃນສົກຮຽນ 2025 ຫາ 2026 ໂຮງຮຽນສອນພາສາລາວຫວຽດນາມຫງຽນຢູ ໄດ້ມີນັກຮຽນເສັງຈົບຊັ້ນ ມ.7 63 ຄົນ, ມ.4 ຈຳນວນ 57 ຄົນ. ພ້ອມນັ້ນກໍໄດ້ມີການມອບໃບຍ້ອງຍໍ ແລະ ຂອງຂວັນໃຫ້ແກ່ພະນັກງານຄູດີເດັ່ນ ແລະ ກໍນັກຮຽນເກັ່ງຂັ້ນນະຄອນຫຼວງວຽງຈັນ ແລະ ຂອງໂຮງຮຽນ. ພິທີປິດສົກຮຽນ 2025 ຫາ 2026 ໂຮງຮຽນສອນພາສາລາວຫວຽດນາມຫງຽນຢູ ຈັດຂຶ້ນວັນທີ 23 ມິຖຸນາ 2026. ເຂົ້າຮ່ວມມີທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດຜູ້ມີອຳນາດເຕັມແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ, ທ່ານ ຂັນໄຊ ແສງສຸລີ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ມີຮັກສາການຫົວໜ້າກົມກິດຈະການນັກສຶກສາ ກະຊວງສຶກສາທິການ ແລະ ກິລາ, ພ້ອມດ້ວຍພະນັກງານ, ຄູອາຈານ, ນັກຮຽນ, ຜູ້ປົກຄອງເຂົ້າຮ່ວມ. ທ່ານນາງ ສີວັນເຮືອງ ເພັງຄຳໄມ ຜູ້ອຳນວຍການໂຮງຮຽນສອນພາສາລາວຫວຽດນາມ ຫງຽນຢູ ໄດ້ກ່າວວ່າ ໃນສົກຮຽນ 2025 2026 ໂຮງຮຽນໄດ້ບັນລຸໄດ້ບັນດາຜົນງານທີ່ພົ້ນເດັ່ນທາງດ້ານການຮຽນ ກໍຄືກິດຈະກຳເຄື່ອນໄຫວນອກຫຼັກສູດຕ່າງໆ. ຄຽງຄູ່ກັບການແຂ່ງຂັນສອນດີຮຽນເກັ່ງ, ໂຮງຮຽນຍັງໄດ້ເຂົ້າຮ່ວມກິດຈະກຳນອກຫຼັກສູດ ເປັນຕົ້ນແມ່ນການເຄື່ອນໄຫວທາງດ້ານສິລະປະກິລາ. ນອກຈາກນີ້, ໂຮງຮຽນຍັງມີສ່ວນຮ່ວມຢ່າງຫ້າວຫັນໃນກິດຈະກຳຂອງສັງຄົມ ເຊັ່ນວ່າໄດ້ຮຽນລະບຽບ ແລະ ຮັບສະມາຊິກອະນຸຊົນເຍົາວະຊົນ 57 ນ້ອງ, ເຂົ້າເປັນສະມາຊິກຊາວໜຸ່ມ 65 ນ້ອງ, ໄດ້ເຂົ້າເປັນສະມາຊິກສະຫະພັນແມ່ຍິງ 31 ນ້ອງ ແລະ ໄດ້ປະກອບສ່ວນເພີ່ມທະວີບັນດາຜົນງານຂອງໂຮງຮຽນ ເປັນຕົ້ນແມ່ນໃນການແຂ່ງຂັນທູດວັດທະນະທຳພາສາຫວຽດນາມ ທີ່ຈັດຂຶ້ນເປັນຄັ້ງທຳອິດຢູ່ປະເທດລາວ. ດ້ວຍຄວາມມານະ ຄວາມພະຍາຍາມທັງຄູ ແລະ ນັກຮຽນ, ນ້ອງໆກໍສາມາດຍາດໄດ້ລາງວັນອັນສົມກຽດມາໃຫ້ແກ່ໂຮງຮຽນ. ຜົນສຳເລັດທີ່ໂຮງຮຽນບັນລຸໄດ້, ເຖິງວ່າໂຮງຮຽນຍັງປະສົບກັບຄວາມຫຍຸ້ງຍາກ ແລະ ອຸປະສັກຫຼາຍດ້ານກໍຕາມ, ແຕ່ດ້ວຍຄວາມເອົາໃຈໃສ່ ແລະ ການຊີ້ນຳນຳພາຢ່າງທັນການຂອງສະຖານທູດຫວຽດນາມ, ຄະນະບໍລິຫານ, ຄຽງຄູ່ກັບການດຳເນີນງານຂອງຄະນະອຳນວຍການ, ຄວາມຫ້າວຫັນ ແລະ ການອຸທິດຕົນຂອງຄູອາຈານ, ພິເສດແມ່ນ ເພື່ອພັດທະນາການສຶກສາ, ຕັ້ງໜ້າເຂົ້າຮ່ວມການເຄື່ອນໄຫວແຂ່ງຂັນຝຶກອົບຮົມຕ່າງໆ, ເຮັດໃຫ້ໂຮງຮຽນສາມາດປະຕິບັດ ແລະ ບັນລຸຕາມເປົ້າໝາຍທີ່ວາງໄວ້. ສະແດງອອກໃນສົກຮຽນ 2025 ຫາ 2026 ມີນັກຮຽນ 255 ຄົນ, ຍິງ 148 ຄົນ ແລະ ເສັງຈົບ ມ.7 ມີ 63 ຄົນ, ຍິງ 27 ຄົນ, ຈົບ ມ.4 ມີ 57 ຄົນ, ຍິງ 23 ຄົນ, ປ.5 ມີ 73 ຄົນ, ຍິງ 40 ຄົນ. ນອກນັ້ນຍັງມີນັກຮຽນຈົບອະນຸບານ ເປັນອະນຸບານ 3 ມີ 62 ນ້ອງ, ຍິງ 17 ນ້ອງ. ເຊິ່ງໃນພິທີໄດ້ມີການມອບໃບຍ້ອງຍໍ ແລະ ຂອງຂວັນໃຫ້ແກ່ພະນັກງານດີເດັ່ນ, ຄູສອນດີສອນເກັ່ງ ແລະ ນັກຮຽນເກັ່ງຂັ້ນນະຄອນຫຼວງ ແລະ ຂອງໂຮງຮຽນຕື່ມອີກ.